ນ້ອງລາຕີເພິ່ນກໍໄດ້ຮັບຂ່າວບໍ່ດີແລ້ວ ສາວແຫຼມເອີຍ. ເປັນຫຍັງ? ໝາເພິ່ນຕາຍ ພີ່ນ້ອງເອີຍ. ເປັນເພາະເພິ່ນໄຫ້. ແມ່ນ ເພິ່ນໄຫ້ບໍ່? ໄຫ້ ໄຫ້ຢູ່ສວນຢາງ ເຊັດນ້ຳຫູນ້ຳຕາ ເພິ່ນແພງເທົ່າໃດໝາ. ແມ່ນຫັ້ນແຫຼະ. ນຳລູກ ເພິ່ນວ່າລູກ ໄດ້ຮັບຂ່າວບໍ່ດີເຂົ້າມາ ພີ່ນ້ອງເອີຍ. ນຳລູກເພິ່ນຫັ້ນແຫຼະ ເພິ່ນໄຫ້ ລາຕີກໍໄຫ້ສະອຶກສະອື່ນຢູ່. ໄດ້ຍິນແຕ່ຜົວເພິ່ນເອີ້ນບອກປ້າວ່າ ບັກເປັບຊີຕາຍແລ້ວເດີ. ເອົ້າ ແມ່ນຫຍັງນໍບາດນີ້? ໂອ້ໂທ້ ຄືມຸມແມວແທ້ອັນນີ້ຫະ. ມາເຮັດວຽກບໍ່? ໄດ້ຊ່ຳໝູ່ຄືກັນບໍ່? ເພິ່ນມາຮັບຈ້າງ ພີ່ນ້ອງເອີຍ ຜູ້ ປາໂທ້ ເຂົ້າກໍໄດ້ວັນລະ 200,000 ຄືກັນ. ມື້ນີ້ສາວລາຕີເພິ່ນຂົນໄມ້ກັບສາມີເພິ່ນ ພີ່ນ້ອງເອີຍ. ເພາະວ່າເພິ່ນຈູດເພິ່ນ. ໄປ ອຸ້ມໄປຫົ່ມຜູ້ໄປ. ເອົານ້ອງກຸ້ມແລ້ວເດ້ນີ້ ເອື້ອຍກັບນ້ອງຊິຊ່ຳກັນເລີຍ. ໃຄແຕ່ເພິ່ນຮູ້ ພີ່ນ້ອງເອີຍ ປະໃສກໍຢູ່ຫັ້ນ. ກາບທັກທາຍສະບາຍດີ ສະບາຍດີເບິດສູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນກະລົມຈ້ອຍໆ ພີ່ນ້ອງເອີຍ. ມາພີ້ເນາະ ເດີ່ນດິນຈັດສັນຕາມໃຈພີ້ແຫຼະພີ່ນ້ອງເອີຍ. ປາໂທ້ ເອົ້າ ແມ່ນຫຍັງນໍບາດນີ້? ໂອ້ໂທ້ ສະບາຍດີ. ໃສ່ນ້ອງກຸ້ງເດ້. ໂອ້ໂທ້ ພີ້ ຄືມຸມແມວແທ້ອັນນີ້ຫະ. ມາເຮັດວຽກບໍ່? ມາເຮັດວຽກ ມື້ທີສອງເນາະ ເອື້ອຍນ້ອຍເນາະ. ແມ່ຕູ້ກໍເປັນບຸກ ແມ່ຕູ້ກໍໃຫ້ວັນເທົ່າໃດແມ່ຕູ້? ໄດ້ຊ່ຳໝູ່ຄືກັນບໍ່? ເພິ່ນມາຮັບຈ້າງ ພີ່ນ້ອງເອີຍ ຜູ້ ປາໂທ້ ສຸດແທງແສງຫູແສງຕາ. ດິນຈັດສັນຕາມໃຈເດີພີ່ນ້ອງເດີ ໃຜສົນໃຈກະທັກມາຫາເພິ່ນໄດ້ເນາະ. ໃຊ້ເຖົ້າເທວເດ້ ເອື້ອຍແຫຼມ. ໂອ້ ບ່ອນນີ້ແຫຼະບ່ອນຂ້ອຍມາຕັດໄມ້. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ຕອກໆໄປນະພຸ້ນ ຂົນຟືນ. ໄດ້ວັນເທົ່າໃດນີ້ຫະ? ວັນລະ 200,000. ໂອ້ ວັນລະ 200,000 ພຸ້ນຕິ. ເທົ່າກໍໄດ້ວັນລະ 200,000 ຄືກັນ. ມື້ນີ້ສາວລາຕີເພິ່ນຂົນໄມ້ກັບສາມີເພິ່ນ ພີ່ນ້ອງເອີຍ. ເພາະວ່າເພິ່ນຈູດ ເພິ່ນເອົາໄວ້ໃກ້ ແລ້ວເພິ່ນກໍດັນອອກໄປທາງນອກ ເພິ່ນກໍເລີຍຂົນເອົາໄວ້ ເອົາຊ້າເພິ່ນກໍຈູດ. ໂດຍ ໃຊ້ສະຂອງສາວນ້ອຍແຖວໃດ? ໂອ້ ທາງໜ້າຂອງແມ່ເຖົ້າຄຳກັບສາວນ້ອຍກໍມີ ແລ້ວກໍທາງພຸ້ນ ແມ່ປ້າພຸ້ນເພິ່ນວ່າ ແມ່ນເບິດເນາະ. ເອົາ ພີ່ນ້ອງເອີຍ ໃຫ້ເພິ່ນເຮັດວຽກເນາະ ມາຖ່າຍໃຫ້ເບິ່ງ ວັນໜຶ່ງ 200,000 ກີບ. ຄືບໍ່ເຫັນນ້ອງພູວົງມາເນາະ? ຈັກ ໄດ້ຍິນວ່າປວດຂາ. ປວດຂາບໍ່? ເພິ່ນມາວານນີ້ເພິ່ນປວດຂາ ມື້ນີ້ມາບໍ່ໄດ້. ແມ່ຕູ້ບໍ່ປວດບໍ່ແມ່ຕູ້ນີ້? ແມ່ຕູ້ວ່າປວດກໍອົດເອົາ ພາກັນກິນເຂົ້າຢູ່ສວນຢາງ. ເຈົ້າຫັ້ນໃດ? ແມ່ນ. ໂອ້ ປ້າ ລົມແຮງອີ່ຫຼີຫຼໍ ພີ່ນ້ອງເອີຍ. ໄປ ໄປ ໄປນຳບ່າວພາມີໄປ. ອຸ້ມໄປໃສ່ລົດພີ້ ຊິພາໄປພຸ້ນ. ໄປ ລູກນ້ອຍກໍມາ ລາວກໍໄດ້. ໂອ້ ລູກເຕົ້າ ລົມຂະໜາດ. ໄປ ພີ່ເອົາມານັ່ງພີ້. ເອົາ ຢ້ານແລ້ວບາດນີ້. ອຸ້ມໄປ. ກຸ້ງເອີຍ ມາເອົານ້ອງແມ່ກຸ້ງ. ມາ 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 ມາ. ເພິ່ນຍ່າງໄປເອົາສາດບໍ່? ລົມອີ່ຫຼີພີ່ນ້ອງເອີຍ ບໍ່ໄດ້ຍິນສຽງ. ໄປ ໄປ ມາກິນຂະໜົມພີ້ ເອົານ້ອງມາກິນຂະໜົມພີ້ມາ. ອຸ້ມເອົານ້ອງຫະ. ເພິ່ນມານັ່ງຮົ່ມພີ້ ພີ່ນ້ອງເອີຍ. ປ່າຢາງຮົ່ມຄັກແທ້ນີ້. ນີ້ ມາຮັບຈ້າງວັນໜຶ່ງ 200,000 ກີບ ພີ່ນ້ອງເອີຍ. ຮັບຈ້າງເກັບໄມ້ພຸ້ນ ສຸດແສງຫູແສງຕາເນາະ ພີ່ນ້ອງເນາະ ທີ່ດິນກໍໄດ້. ແມ່ຖ້າ ມາພີ້ເດີ ບ່າວຊື້ຂະໜົມມາໃຫ້ເດີ. ລູກເອື້ອຍແຫຼມເມືອນຳນ້ອງລາຕີ ພີ່ນ້ອງເອີຍ ເມືອສົ່ງໄມ້. ອຸ້ມລູກ ລູກຜູກເຕົ້າ ເອື້ອຍກັບນ້ອງສ່ຳກັນແຫຼະ. ໄປອີ່ຫຼ້າ ອຸ້ມໄປຮົ່ມພຸ້ນໄປ. ອຸ້ມນ້ອງ ໄປ ອຸ້ມໄປຮົ່ມພຸ້ນໄປ. ເອົານ້ອງກຸ້ມແລ້ວເດ້ນີ້ ເອື້ອຍກັບນ້ອງຊິສ່ຳກັນເລີຍ. ໃຄແຕ່ເພິ່ນຮູ້ພີ່ນ້ອງເອີຍ ປະໃສກໍຢູ່ຫັ້ນ. ກິນເຂົ້າແລ້ວບໍ່ອີ່ຫຼ້າ? ໄປ ເຂົ້າໄປນັ່ງຮົ່ມພຸ້ນ ບ່າວຊື້ຂະໜົມມາໃຫ້. ໃສນ້ອງເທວ ໄປໃສນ້ອງເທວເດ? ເມືອນຳລາຕີບໍ? ນັ່ງຢູ່ນະ ບ່າວຊິເອົາຂະໜົມໃຫ້ເດີ. ໂທ້ ບັດອ້າຍເທວມາແລ້ວ ເຈົ້າແບ່ງເພິ່ນນຳເດີອີ່ຫຼ້າເດີ. ອ້າວ ເຮັດຈັ່ງໃດກ່ອນເອົານຳຜູ້ໃຫຍ່? ໂດຍ ແບ່ງໃຫ້ອ້າຍເທວນຳເດີ. ຖ້າເພິ່ນມາແລ້ວແບ່ງໃຫ້ອ້າຍເທວນຳ. ເບິ່ງນະ ບ່າວຊິເອົາໃຫ້ກ່ອນ. ກິນເຂົ້າພີ້ເລີຍບໍ່ອີ່ຫຼ້າ? ບໍ່ໄດ້ເມືອບໍ່ຕອນທ່ຽງຫະ? 5 ໂມງເລີກ. ບໍ່ ຕອນທ່ຽງຫະ ຊຸມເຈົ້ານັ່ງກິນເຂົ້າກັບແມ່ແຫຼມຢູ່ນີ້ເລີຍບໍ່? ກິນກັບທອດໄຂ່. ແກະໃຫ້ນ້ອງກິນເດ້. ເບິ່ງນຳບ່າວແກະໃຫ້ມາ. ເບິ່ງນຳບ່າວແກະໃຫ້ເດີ. ໄດ້ປີໂປ້ແດ່ມາໃຫ້ນີ້ເນາະ ອີ່ຫຼ້າເນາະ. ຫຼານແມ່ຕູ້ວີນີ້ ຮູ້ກະດໍ້. ນີ້ປີໂປ້ ກິນ ກິນ ແກະໃຫ້ນ້ອງກິນເດີ. ນີ້ຂະໜົມ ນີ້ ອີ່ຫຼ້າ ແກະບໍ່ໄດ້ເດ້ນີ້ເນາະ. ຊື້ຂະໜົມມາໃຫ້ພີ່ນ້ອງເອີຍ. ແກະກິນ ເຈົ້າກໍກິນໂລດລູກ ກິນໂລດ. ວັນເທົ່າໃດເກາະເພິ່ນໃຫ້ແມ່ເຈົ້ານະ? ວັນເທົ່າໃດເກາະ? ຮູ້ຢູ່ບໍ່ ມາຮັບຈ້າງວັນເທົ່າໃດ? 200,000. ລະກໍເອົານ້ອງກຸ້ມເສີຍເນາະ. ເພິ່ນບໍ່ໄດ້ໃຫ້ບໍ່ນ້ອງເຈົ້ານະ? ຫຼິ້ນເບິດມື້ບໍ່? ສາວນ້ອຍ ເບິ່ງແດ່ພີ່ນ້ອງເອີຍ ຜູ້ ໜ້າຜາກກະບາດເບິດ. ລົ້ມບໍ່ໃຫ້ລະ? ແມ່ເພິ່ນກໍເກັບໄມ້ພີ່ນ້ອງເອີຍ ຊີວິດແມ່ລ້ຽງດ່ຽວ. ກິນໃຫ້ແມ່ເຈົ້າຫັ້ນລະ. ກິນໃຫ້ແມ່ຕູ້ເບິ່ງແດ່ນີ້ ແມ່ຕູ້ເພິ່ນເບິ່ງຢູ່. ໂອ້ ນ້ອງເທວເນາະ ເພິ່ນໄປຂົນໄມ້ກັບສາວລາຕີ ຂົນໄມ້ເມືອເຮືອນພີ່ນ້ອງເອີຍ. ຍັງແຕ່ແມ່ເພິ່ນ. ຄັນເຮົາຊິຖ່າຍຕູ້ຄຳກໍບໍ່ໄດ້ພີ່ນ້ອງ ຖ່າຍເອື້ອຍນ້ອຍກໍເພາະວ່າເພິ່ນເຮັດວຽກເນາະ ເຮົາກໍບໍ່ໄດ້ລົບກວນເພິ່ນ. ໂອ້ ເກັບໄມ້ຢູ່ ສາວນ້ອຍແຈ່ມຈັນ. ຍູ້ໄມ້ພີ່ນ້ອງເອີຍ ວັນໜຶ່ງ 200,000 ກີບ. ໄມ້ຖ່ານເຮົາກໍເອົາເນາະ ບັດກໍເຮັດໃຫ້ເພິ່ນຫັ້ນແຫຼະພີ່ນ້ອງເອີຍ. ຜູ້ແມ່ຕູ້ກໍອາຍຸ 80 ພີ່ນ້ອງເອີຍ 83 84 ກໍຍັງເຮັດວຽກຄືເກົ່າເນາະ ລາວກໍໄດ້ພໍໄດ້ເງິນພີ່ນ້ອງເອີຍ ພໍໄດ້ເງິນຊື້ແນວຢູ່ແນວກິນ. ມ່ວນບໍ່ອີ່ຫຼ້າມາຢູ່ພີ້ນະ? ຢູ່ບ້ານຄິດຮອດນ້ອງເນາະ. ເລີຍມາເອົານ້ອງໃຫ້ແມ່ພີ່ນ້ອງເອີຍ. ບ່າວພາມີບໍ່ມີໄມຊ້ຳພີ່ນ້ອງເອີຍ. ເອົາໄມໃຫ້ອີ່ຫຼ້າກ່ອນພີ່ນ້ອງເອີຍ. ໄດ້ບໍ່? ກິນໂລດ ກິນໃຫ້ແມ່ຕູ້ເບິ່ງ. ທາງແມ່ຕູ້ບຸນທະວີພີ່ນ້ອງເອີຍເນາະ ເພິ່ນໃຫ້ຊື້ຂະໜົມມາໃຫ້ຫຼານເພິ່ນ. ນີ້ແຫຼະເນາະ ແມ່ຕູ້ເພິ່ນຊ່ອຍມາພີ່ນ້ອງເອີຍ. ຄືຊິແຊບເນາະລູກເນາະ. ກິນ ກິນ ກິນ. ຄາຍແຕ່ວ່າມີຮົ່ມປ່າຢາງພີ່ນ້ອງ. ນີ້ ບ່າວພາມີຊິໃຫ້ພີ່ນ້ອງເບິ່ງ ປ່າຢາງເບິດເລີຍພີ່ນ້ອງເອີຍ. ຢາງພາລາ ຢູ່ເບິດມື້ຢູ່ນີ້ ຢູ່ຊົນຮົ່ມຢາງພາລາເບິດມື້ພີ່ນ້ອງເອີຍ. ວັນໜຶ່ງ 200,000 ເພິ່ນມາສອງມື້ແລ້ວເດ້ເນາະ ສອງມື້ກໍ 400,000. ຮອດແລ້ວລ້ານໜຶ່ງ. ອີຫຍັງກໍລະ? ຮອດລ້ານໜຶ່ງລະ. ຮອດລ້ານໜຶ່ງ. ລວມທັງເງິນແມ່ເຈົ້າຂາຍຖ່ານຫັ້ນບໍ່ລູກ? ໂດຍ. ລາວເກັບໄວ້ບໍ່ແມ່ເຈົ້ານະອີ່ຫຼ້າ? ໂດຍ. ເກັບໄວ້ເດີ ໃຊ້ຈ່າຍຍາມຈຳເປັນ ເຈັບໄຂ້ເດີ ເຈັບໄຂ້ ຊື້ຫືດຊື້ຢາກິນ. ດີໃຈບໍ່ ນ້າບ່າວຊື້ເຂົ້າໄປໃຫ້ວານນີ້ ຢູ່ເຮືອນເຈົ້າພຸ້ນ? ໂດຍ. ນ້າບ່າວຊື້ເຂົ້າສອງສອບພີ່ນ້ອງເອີຍເນາະ ແລ້ວກະໝີ່ສອງແກັດ ມາມ່າ ໝີ່ສອງແກັດ ແລ້ວກະໄຂ່ສອງແຕະພີ່ນ້ອງ ບ່າວພາມີຊື້ໄປໃຫ້ຄອບຄົວຂອງເອື້ອຍນ້ອຍເນາະ. ນອນ ຢາກນອນບໍ່? ເພິ່ນບໍ່ດື້ເດ້ພີ່ນ້ອງເອີຍ. ເພິ່ນນອນແລ້ວບໍ່ອີ່ຫຼ້າ ມື້ນີ້ຫາເບິດມື້ນີ້ນອນແລ້ວ? ບໍ່. ຍັງ. ໃຜເອົານອນ ເຈົ້າບໍ່? ເກັ່ງເດ້ພີ່ນ້ອງເອີຍ. ປ້ອນເຂົ້າກໍເປັນບໍ່ລະ? ໂດຍ. ເກັ່ງພີ່ນ້ອງເອີຍ. ຈັກປີກໍເຈົ້າຫະ? 7 ປີ. 7 ປີ ແຕ່ເພິ່ນຍັງນ້ອຍພີ່ນ້ອງເອີຍ. ເມືອແລ້ວເພິ່ນກໍອາບນ້ຳໃຫ້ບາດດຽວເນາະ. ເມືອມື້ແລງຈັ່ງອາບນ້ຳໃຫ້ເນາະອີ່ຫຼ້າເນາະ ນ້ອງເຈົ້ານີ້ເນາະ. ມຸມແມວເດ້ພີ່ນ້ອງ. ເພິ່ນໃຫ້ເອື້ອຍແກະໃຫ້. ເອົາ ຈັບເອົາ ຈັບເອົາ. ແມ່ບໍ່ຄ່ອຍຊື້ໃຫ້ກິນປານໃດພີ່ນ້ອງເອີຍ ເງິນບໍ່ຫຼາຍ. ຫາກໍຂາຍຖ່ານມື້ວານນີ້ເນາະອີ່ຫຼ້າເນາະ ລ້ານກວ່າພີ່ນ້ອງເອີຍ. ຕູ້ໄປໃຫ້ເກັບ ໃຫ້ລູກສາວເພິ່ນເກັບໄວ້. ຈັບເອົານະ ບ່າວແກະໃຫ້ອະ. ລາວບໍ່ຢາກໃຊ້ເງິນຫຼາຍ. ອັນໃດກໍລະ? ມັນບໍ່ຢາກໃຊ້ເງິນຫຼາຍ. ເພິ່ນບໍ່ຢາກໃຊ້ເງິນຫຼາຍ. ຄືເຈົ້າປະຢັດບໍ່ອີ່ຫຼ້າ? ໂດຍ. ຂະໜົມຂ້ອຍກໍຢາກຊື້. ຂະໜົມກໍບໍ່ໄດ້ຊື້. ດີແລ້ວອີ່ຫຼ້າເອີຍ ເຈົ້າກໍປະຢັດຊ່ອຍແມ່ບໍ່ລູກ? ໂດຍ. ກິນໂລດ ແມ່ຕູ້ຊື້ໃຫ້ກິນ. ເພິ່ນເວົ້າວ່າແມ່ເພິ່ນບໍ່ໃຊ້ເງິນຫຼາຍພີ່ນ້ອງເອີຍ. ເພິ່ນປະຢັດຊ່ອຍແມ່ເພິ່ນ. ຢູ່ບ້ານກໍປະຢັດບໍ່ອີ່ຫຼ້າ? ປະຢັດໄດ້ກໍດີພີ່ນ້ອງເອີຍ. ກາງເດີ ລົງຮຽນກໍເອົາເທື່ອລະ 5,000. ອັນໃດກໍລະ? ໂຮງຮຽນກໍເອົາເທື່ອລະ 5,000. ໂຮງຮຽນກໍເອົາເທື່ອ 5,000. ມື້ໄດ້ກໍໄດ້ແມ່ນບໍ່? ມື້ບໍ່ໄດ້ກໍບໍ່ໄດ້ເອົາເລີຍແມ່ນບໍ່ລະ? ໂດຍ. ເຈົ້າກໍບໍ່ໄດ້ແອວແມ່ບໍ່? ແມ່ໃຫ້ກໍເອົາເນາະ. ຮູ້ວ່າແມ່ບໍ່ມີພີ່ນ້ອງເອີຍ ແມ່ບໍ່ມີເງິນ. ຢູ່ເຮືອນ ຢູ່ອັນບ້ານຜູ້ເສີ ແມ່ເຖົ້າເດີ. ແມ່ເຖົ້າໃຫ້. ຢູ່ບ້ານເພິ່ນກໍໄປຮັບຈ້າງບໍ່ແມ່ເຈົ້າອີ່ຫຼ້າ? ເອົ້າ ກິນໄວ້ ກິນໃຫ້ອີ່ມເດີ. ມັດ ຕະກີ້ຫັ້ນແມ່ເພິ່ນຢູ່ກັບນ້ອງສອງຄົນເນາະອີ່ຫຼ້າເນາະ. ບັດນີ້ເຫັນແມ່ຍາກນ້ອງແລ້ວມາເອົານ້ອງເນາະ. ເອົານ້ອງກໍເປັນພີ່ນ້ອງເອີຍ ປ້ອນເຂົ້າປ້ອນນ້ຳນ້ອງກໍໄດ້. ນີ້ແຫຼະຄົນເມືອງລາວເຮົາເດີປ້າລຸງເອີຍ ອາຍຸ 6 ປີ 7 ປີນີ້ເອົານ້ອງກຸ້ມແລ້ວ. ເຮັດກິນກໍເປັນບໍ່ອີ່ຫຼ້າເຈົ້ານະ? ທອດໄຂ່ເດ? ເປັນ. ເປັນແລ້ວເນາະ. ແມ່ຕູ້ບຸນທະວີ ພີ່ນ້ອງເອີຍ ເປັນແມ່ຮັກ ແລະເພິ່ນຊື້ເຂົ້າຊື້ແນວຢູ່ແນວກິນໄວ້ໃຫ້ ບ່າວພາມີເປັນສະພານບຸນໃຫ້ຄອບຄົວເອື້ອຍນ້ອຍເນາະ ມາມອບໃຫ້. ສັງເກດເບິ່ງເນາະພີ່ນ້ອງ ເດັກນ້ອຍແຕ່ລະຄົນສ່ວນຫຼາຍນີ້ຊິກິນມຸມມາມພີ່ນ້ອງເອີຍ ແຕ່ວ່າອັນນີ້ບໍ່ກິນເນາະ ແບບວ່າເຮິງໆກິນເທື່ອໜຶ່ງຫັ້ນນະ. ເອົາ ພີ່ນ້ອງເອີຍເນາະ ເອົາຂະໜົມໃຫ້ເດັກໆກິນ. ເອົາ ບຸກ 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 ສາວນ້ອຍ ມື້ໜຶ່ງ 200,000 ແລ້ວລຸຍ. ເອົາພື້ນພ້ອມບໍ່? ເອົາ ເອົາ ລຸຍ ລຸຍ ເອົາໄດ້ໃຫ້ຍູ້ພື້ນໄປໄວ້. ໃຊ້ພື້ນເຈົ້າຢູ່ໃສເອື້ອຍ? ຜູ້ ຢູ່ ພີ່ນ້ອງເອີຍ ເພິ່ນຈູດໄປພ້ອມພີ່ນ້ອງເອີຍ ເພາະວ່າຈັ່ງໄດ້ໄໝ້ໄປ ສ່ວນຫຼາຍເພິ່ນກໍຈູດຫັ້ນແຫຼະເນາະ ເພາະວ່າເພິ່ນຢາກໃຫ້ມັນແປນໄປເລີຍພີ່ນ້ອງເອີຍ. ລົມແຮງອີ່ຫຼີ. ລົມນີ້ໄໝ້ຄັກຂະໜາດພີ່ນ້ອງເອີຍ. ສຽງລົມນອງໂອກໆຢູ່ພີ່ນ້ອງ. ເບິດແລ້ວບໍ່ແມ່ຕູ້? ໄປຫານ້ຳ. ໃຊ່ວ່າປວດແອວກໍມາບໍ່ແມ່ເຖົ້າ? ປວດແອວກໍມາເນາະ. ຄືມື້ເຊົ້າພັດເຊົາ. ເປັນຈັ່ງໃດນ້ອງພູວົງ ເຈັບກະໂຕແຮງບໍ່? ຄັນຫົວເຂົ່າ. ໂອ້ ສູ້ແມ່ຕູ້ບໍ່ໄດ້ແລ້ວພີ່ນ້ອງເອີຍ. ໄປກໍບໍ່ໄດ້ ຍ່າງກໍບໍ່ໄດ້. ເອີ ໂອ້ ນ້ອງພູວົງນີ້ສູ້ແມ່ເຖົ້າບໍ່ໄດ້ແລ້ວ ສະແດງວ່າ. ບຸກເດີດອງແລມເດີ ບຸກ ບຸກ. ຈັກໂມງເລີກວຽກນີ້? 5 ໂມງເລີກວຽກ. 5 ໂມງ 5 ໂມງແລງ. ປ້າດ ລົມ ລົມແທ້ໆ ພີ່ນ້ອງເອີຍ. ລົມລະດີ ວານນີ້ຮ້ອນ ຮ້ອນປານໃດ. ເອົາຂະໜົມມາໃຫ້ເດັກໆ ປະແລຫັ້ນ ໃຫ້ທ່ຽວກິນນຳ. ໂດຍ ເພິ່ນຍັງໄປຂົນຄືນ. ເພິ່ນຍັງຂີ່ລົດນຳເຂົາ. ເມືອລະຢ່າລືມແວ່ເອົາປາທູນຳຂ້ອຍແດ່ ປາທູເປັນອັນນັ້ນເດ້ ປາທູໜຶ້ງຫະ. ໄປຊື້ປາທູຝາກບໍ່? ແມ່ນ ແມ່ຕູ້ບຸນທະວີເພິ່ນໃຫ້ຊື້ມາໃຫ້ແດ່ ແບ່ງກັນ. ຂອບໃຈຫຼາຍໆເດີ ຂອບໃຈແມ່ຫຼາຍໆເດີ. ໂດຍ ໄດ້ແນວກິນແລງເລີຍເດ້. ໂດຍ ເພາະວ່າມາເຮັດວຽກນະກະ ໃຫ້ສາວນ້ອຍນຳ ບ່າວພາມີນຳ ພີ່ນ້ອງເອີຍ. ຂ້ອຍກໍແບ່ງໃຫ້ນ້ອງລາຕີນຳ. ເຮັດວຽກແນວນີ້ແຫຼະ. ໂດຍ ເຮັດໂລດ. ມື້ກ່ອນໆນັ້ນໄມ້ໃຫຍ່ ມື້ນີ້ນະເກັບນ້ອຍໆແບບນີ້. ມື້ອື່ນເພິ່ນຊິຈ້າງຢູ່ບໍ່ເນາະ? ຈັກເລີຍ ຖ້າເບິ່ງເພິ່ນ ຖ້າເພິ່ນບອກລົງມາ ລາວກໍບອກວ່າ ມື້ອື່ນມາອີກ. ເຈົ້າຂອງເພິ່ນສັ່ງລົງມາວ່າໃຫ້ເອົາຄົນມາອີກ ຖ້າມັນຍັງບໍ່ແປນຄັກຫັ້ນນະ. ເອີ ເພິ່ນກໍເອົາອີກຮອບໜຶ່ງ ສົມມຸດວ່າ ມານຳຊຸມເຈົ້າແຫຼະ ຄັນເຂົາຊິເອົາຂ້ອຍ. ເອົາຫັ້ນແຫຼະເນາະ ມື້ນີ້ແຮ່ງໄດ້ຄົນງານໜ້ອຍ. ເອີ ຢາກໄດ້ອີກຢູ່ ຄົນບໍ່ມາ ພາກັນກິນເຂົ້າຢູ່ສວນຢາງ. ກິນເຂົ້າຢູ່ພີ້ເລີຍເນາະ ຊຸມເຈົ້າເນາະ. ແມ່ນ ເມື່ອຍຍ່າງຂຶ້ນເມືອ ແລ້ວກະກິນພີ້ແຫຼະ ພາກັນນອນພັກຜ່ອນແຖວນີ້ແຫຼະ ໃກ້ກວ່າ. ກໍຊິຈູດແຫຼະພີ່ນ້ອງເອີຍ ບາດນີ້ມັນໄກເນາະ ຄັນວ່າຊິເອົາກໍໄດ້ ເອົາບໍ່ໄດ້ດອກພີ່ນ້ອງເອີຍ. ເອົາໄດ້ແຕ່ແຖວໃກ້ວະ ແຖວໄກພັດໄກໂພດ. ອງລາຕີເພິ່ນກໍໄດ້ຮັບຂ່າວບໍ່ດີແລ້ວ ສາວແຫຼມເອີຍ. ເປັນຫຍັງ? ໝາເພິ່ນຕາຍພີ່ນ້ອງເອີຍ. ສະເພາະເພິ່ນໄຫ້. ແມ່ນ ເພິ່ນໄຫ້ບໍ່? ໄຫ້ ໄຫ້ຢູ່ສວນຢາງ ເຊັດນ້ຳຫູນ້ຳຕາ ເພິ່ນແພງເທົ່າໃດໝາ. ແມ່ນຫັ້ນແຫຼະ. ສ່ຳລູກ ເພິ່ນວ່າລູກ ໄດ້ຮັບຂ່າວບໍ່ດີເຂົ້າມາພີ່ນ້ອງເອີຍ. ສ່ຳລູກເພິ່ນຫັ້ນແຫຼະ ເພິ່ນໄຫ້ ລາຕີກໍໄຫ້ສະອຶກສະອື່ນຢູ່. ໄດ້ຍິນແຕ່ຜົວເພິ່ນເອີ້ນບອກປ້າວ່າ ບັກແປັບຊີຕາຍແລ້ວເດີ. ເພິ່ນກຳລັງໄຫ້ຢູ່. ຈັກເປັນຫຍັງ ມື້ເຊົ້ານີ້ຍັງກິນເຂົ້າຢູ່ພີ່ນ້ອງເອີຍ ໝານ້ອງລາຕີ ຕອນທ່ຽງກໍຕຸຍເນາະ. ຫຼືວ່າເປັນຫຍັງເນາະ ຊິເວົ້າ ຫຼືວ່າມີຄົນເຮັດໃສ່. ຈັກຈະໄດ້ ໝາຍັງຫັນຍັງມັງຢູ່ພີ່ນ້ອງ. ບໍ່ໄດ້ເປັນ ບໍ່ແມ່ນເຈົ້າຂອງເພິ່ນແມ່ເຖົ້າແມ່ຕູ້ ອັນອາຍຸແມ່ຕູ້ໃຫ້ເມືອວ່າ ແຮດໂຕບັກໃຫຍ່ລາວບໍ່ແພ້ເດ້ເນາະແມ່ຕູ້ເນາະ. ເບິດໃຫຍ່ເບິດໝາເນາະ ມັນກໍໃຫຍ່ ມັນໂຕໃຫຍ່. ແມ່ນນັ້ນແຫຼະ. ວ້າ ລົມແຮງອີ່ຫຼີພີ່ນ້ອງເອີຍ ຊິໄດ້ຍິນສຽງຢູ່ບໍ່ບາດນີ້? ລົມເທົ່າໃດມື້ນີ້ນະ ພາກັນມາຫາເງິນພໍໄດ້ໃຊ້ ເມື່ອຍກໍອົດເອົາ. ແມ່ນຫັ້ນແຫຼະ. ເຈັບຂາກໍນອນ ຕື່ນມາແລ້ວກໍເຊົາ ແລ້ວກໍມາ ວານນີ້ມັນແດດ ວານໃຜກໍເມື່ອຍ. ສະແດງວ່ານ້ອງພູວົງນີ້ສູ້ຊຸມເຈົ້າບໍ່ໄດ້ເລີຍຊະ. ເມື່ອຍກໍຢ່າເພິ່ນ ເພິ່ນພັກຜ່ອນ. ຈັກແຫຼະ ໄດ້ຍິນແຕ່ເພິ່ນເວົ້າວ່າເຈັບຂາ ເຈັບຂາ. ແມ່ເຖົ້າລາວກໍມາ ລາວກໍເຊົາເມື່ອຍ ແຕ່ເພິ່ນກໍໃຈດີຢູ່ ເພິ່ນວ່າ ກໍໃຫ້ເຕັມຄືເກົ່າ. ໂດຍ ກໍໄດ້ ລາງເທື່ອວານນີ້ລາວເມື່ອຍ ລາວກໍເຊົາເມື່ອຍ ເຊົາເມື່ອຍກໍຢາກຫຼັບ. ສາວນ້ອຍກໍທັງລູກທັງຫຍັງລະ. ໂດຍ ກວ່າຊິເປັນທີ່ດິນເນາະພີ່ນ້ອງ ບໍ່ແມ່ນງ່າຍເດ້. ບໍ່ໄດ້ ບໍ່ໄດ້ເນາະ. ແມ່ນ ຈ້າງລົດຈົກກະເທື່ອໜຶ່ງ ຈ້າງແມັກໂຄເນາະ. ແມ່ນ ຮອບສອງກະລົດກວາດພີ່ນ້ອງ ຮອບສາມກະລົດກວາດອີກ. ຈູດ ຈູດຄົນເກັບອີກ. ແມ່ນຫັ້ນແຫຼະ. ອອກບໍ່ຄັກກໍບໍ່ໄດ້ແລ້ວ ຜູ້ມາຊື້ດິນພັດເພິ່ນເຫັນມັນຫົກເນາະ ເກີດຕົ້ນໄມ້ຕົ້ນຫຍັງ. ໂອ້ ຄັກອີ່ຫຼີເນາະອັນນີ້ຮະ. ນັ້ນແຫຼະ ຄັນແມ່ນຜູ້ເອົາຄືນຄືຂ້ອຍຊ່ວງໜຶ່ງນະ ເຮົາພັດຈະເຮັດວຽກຈັ່ງຊີ້. ແມ່ນ ເຮົາພັດ ແມ່ນຫັ້ນແຫຼະ ເຮັດໂລດແຫຼະເນາະ. ກິນ ເພິ່ນໃຫ້ກິນກໍຢູ່. ແມ່ນ ຂອບໃຈອ້າຍຕາມໃຈເນາະພີ່ນ້ອງ ເຈົ້າຂອງດິນເພິ່ນກໍເບິ່ງຄລິບຕະຫຼອດເດ້. ເອົາກໍພໍແລ້ວ ໄດ້ຢາກໄດ້ ເກັບບໍ່ທັນແລ້ວ ບໍ່ໄດ້ມາຮັບຈ້າງຫັ້ນນະ. ແມ່ນ ເກັບເອົາແຫຼະ ໃຜຊິມາເກັບກໍເກັບພີ່ນ້ອງເອີຍ. ແຕ່ຄືເຮົາເກັບໂຮມໄວ້ກໍໃຜຢາກເອົາກໍເອົາຫັ້ນນະ ແຕ່ເພິ່ນບໍ່ໄດ້ຫ້າມ. ໂດຍ ແຕ່ວ່າເຮົາມາເຮັດວຽກ ເຮົາກໍເຮັດວຽກ. ແຕ່ວ່າແຖວນັ້ນນະແລ້ວເບິດແລ້ວບໍ່? ຜູ້ເຈົ້າເກັບເລາະມາແລ້ວເບິດແລ້ວ? ຍັງເດ້ ແລ້ວ ແລ້ວໂຕໃຫຍ່ວານນີ້ ເພິ່ນກໍໃຫ້ຍູ້ອອກເອົາມື້ວານນີ້ ຜູ້ໃດຢາກໄດ້ພື້ນມາເກັບຢູ່ນີ້ແຫຼະ. ສາວລາຕີກໍຊິໄດ້ຫຼາຍລົດຢູ່ ລົງໄປ ສາວນ້ອຍກໍແມ່ເຖົ້າກໍຊິໄດ້ຢູ່ ຄົນລະລົດລະໄດ້ ຕາມພາສາຜູ້ເຖົ້າເພິ່ນກໍຂົນເອົາ. ແມ່ນແຫຼະ ເກັບໄປຈູດໄດ້ນີ້ເນາະ. ໄດ້ຢູ່ບໍ່ລົດໜຶ່ງສາວນ້ອຍ? ເພິ່ນຊ້າ ເພິ່ນກໍເຮັດບໍ່ເຊົາເນາະພີ່ນ້ອງ ສາວນ້ອຍກັບແມ່ຕູ້ກະ ຕາມພາສາລາວແຫຼະ ແຕ່ເຮັດວຽກທົນ ຄັນບໍ່ທົນລະມາບໍ່ໄດ້ຊ້ຳ ມັນແດດເບິດມື້ ບໍ່ມີ ແມ່ນຫັ້ນແຫຼະ ກົກ ກົກໄມ້ບໍ່ມີກົກ ກົກ. ໂອ້ຍ ມາບໍ່ພໍ້ນ້ອງເທວຊ້ຳພີ່ນ້ອງເອີຍ. ເທວໄປນຳນ້າສາວກັບບ່າວເພິ່ນພຸ້ນ. ໂດຍ ຜູ້ ວ້າ ພີ່ນ້ອງເອີຍ ເບິດກະເວີງບັກໃຫຍ່ໜຶ່ງ. ກວ້າງອີ່ຫຼີເນາະ ກວ້າງອີ່ຫຼີຫຼໍ. ທາງນັ້ນກະຫີນບົດເຕັມຢູ່ ເພິ່ນຊິເອົາລົງເລີຍ. ຄັກ ອັນນີ້ເພິ່ນເຮັດຢູ່ ໃສ່ກອງໄດ້ ມັນນ້ອຍເລີຍໃສ່. ຖາມໃຫ້ເດີ ມື້ອື່ນເພິ່ນບໍ່ເອົາຄົນບໍ່? ໄປກ່ອນເດີສາວແຫຼມເດີ. ໂດຍ ໄປພີ່ນ້ອງເອີຍ ມາຖ່າຍໃຫ້ເບິ່ງຄືເກົ່າເນາະ ມາໃຫ້ກຳລັງໃຈເຂົາເອື້ອຍແຫຼມ ຕູ້ຄຳ ເອື້ອຍນ້ອຍ ພີ່ນ້ອງເອີຍ. ເພິ່ນມາເຮັດວຽກມື້ນີ້ ສອງມື້ແລ້ວເນາະ ເຮັດບຸກກັບວຽກງານ ພີ່ນ້ອງເອີຍ ຮັບຈ້າງວັນໜຶ່ງ 2 ແສນ. ເອົາ ບຸກ ບຸກ ບຸກ. ລຸກຄັກປານຫຍັງບາດນີ້. ໃຫ້ເພິ່ນເຮັດວຽກເຮັດງານກ່ອນພີ່ນ້ອງເອີຍ. ໄປເນາະ ຈັ່ງໃດຄລິບນີ້ ບ່າວພາມີຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ຕູ້ວີພີ່ນ້ອງເອີຍ. ເພິ່ນຢາກເບິ່ງຄລິບເນາະ ເພິ່ນໃຫ້ບ່າວພາມີເຂົ້າມາຖ່າຍລູກຫຼານເພິ່ນໃຫ້ເບິ່ງພີ່ນ້ອງເອີຍ. ມາຊື້ໃນຂະໜົມເຂົ້າຕົ້ມມາໃຫ້ ໄດ້ຢູ່ແນວກິນແຫຼະ ແຕ່ບໍ່ໄດ້ເອົາມາພີ່ນ້ອງເອີຍ. ໃຫ້ເພິ່ນເຮັດວຽກກ່ອນ. ລຸຍເປັນລຸຍ ແມ່ຕູ້ອາຍຸ 83 ກໍຍັງມາຮັບຈ້າງພີ່ນ້ອງເອີຍເນາະ. ຖ້າບໍ່ເຮັດກໍບໍ່ໄດ້ກິນ ລາວກໍໄດ້ດີໄຄຈາກເຈັບຫຼັງປວດແອວກໍມາຄືເກົ່າພີ່ນ້ອງເອີຍ. ຖ້າບໍ່ເຮັດບັດແຮງບໍ່ມີແນວຊິຢູ່ຊິກິນ. ສາວນ້ອຍ ສາວແມ່ຮ້າງກໍລຸຍເປັນລຸຍພີ່ນ້ອງເອີຍ. ບໍ່ເຮັດພັດຈັກໃຜຊິຫາເນາະ ຄືສາວນ້ອຍພີ່ນ້ອງເອີຍ. ພໍ່ກໍຢູ່ນຳເຈົ້າຂອງ ແມ່ກໍຢູ່ນຳເຈົ້າຂອງ ລູກກະ ຄັນລາວບໍ່ຫາກໍບໍ່ໄດ້ກິນ ປ້າລຸງເອີຍເນາະ. ໂດຍ ໄປ ສຳລັບຄລິບນີ້ພີ່ນ້ອງເອີຍ ບ່າວພາມີຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ກ່າວຄຳວ່າສະບາຍດີ ສະບາຍດີ.